ຍີ່ປຸ່ນຊ່ວຍເຫຼືອລ້າປັບປຸງສະໜາມບິນສາກົນວັດໄຕ ນະຄອນຫຼວງວຽງຈັນ. ວັນທີ 22 ພຶດສະພາ 2026 ໄດ້ມີພິທີວາງສີລາລຶກໂຄງການປັບປຸງສະໜາມບິນສາກົນວຽງຈັນ ວັດໄຕ ໂດຍການເປັນປະທານຂອງທ່ານ ເຫຼັກໄຫຼ ສີວິໄລ ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ແລະ ທ່ານ ໂຄອິຊູມິ ຊູໂຕມຸ ເອກອັກຄະລັດຖະທູດວິສາມັນຜູ້ມີອຳນາດເຕັມແຫ່ງປະເທດຍີ່ປຸ່ນປະຈຳ ສປປ ລາວ ພ້ອມດ້ວຍທ່ານ ໂກບາຍາຊິ ມິຍາໂກະ ຫົວໜ້າອົງການໄຈກາປະຈຳລາວ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ການປັບປຸງ ແລະ ຂະຫຍາຍສະໜາມບິນໃນຄັ້ງນີ້ ບໍ່ພຽງແຕ່ເປັນການແກ້ໄຂຄວາມແອອັດຂອງຜູ້ໂດຍສານ ແລະ ຍົກລະດັບຄວາມສາມາດໃນການຮອງຮັບຖ້ຽວບິນເທົ່ານັ້ນ, ແຕ່ຍັງຖືເປັນການຍົກລະດັບມາດຕະຖານຄວາມປອດໄພຂອງການບິນ ໃຫ້ສອດຄ່ອງກັບລະບຽບການສາກົນຢ່າງຄົບຖ້ວນ. ພ້ອມດຽວກັນນັ້ນ, ຍັງມຸ່ງຫວັງທີ່ຈະນຳໃຊ້ເຕັກໂນໂລຊີທີ່ທັນສະໄໝ ແລະ ວິສະວະກຳທີ່ໄດ້ມາດຕະຖານເຂົ້າມາປັບປຸງພື້ນຖານໂຄງລ່າງໃຫ້ມີຄວາມສະຫງ່າຜ່າເຜີຍ, ສ້າງຄວາມປະທັບໃຈ ແລະ ຮັບປະກັນຄວາມສະດວກສະບາຍສູງສຸດໃຫ້ແກ່ຜູ້ໂດຍສານທັງພາຍໃນ ແລະ ຕ່າງປະເທດທີ່ມາໃຊ້ບໍລິການສະໜາມບິນແຫ່ງນີ້. ໂຄງການປັບປຸງສະໜາມບິນສາກົນວຽງຈັນ ວັດໄຕ ແມ່ນໜຶ່ງໃນຄວາມພະຍາຍາມຂອງລັດຖະບານ ສປປ ລາວ ແລະ ຍີ່ປຸ່ນ ທີ່ມີສາຍພົວພັນການຮ່ວມມືກັນຢ່າງແໜ້ນແຟ້ນມາເປັນເວລາ 60 ປີ, ຜ່ານຮູບແບບການຊ່ວຍເຫຼືອລ້າ, ເງິນກູ້ຢືມເພື່ອການພັດທະນາ ODA ແລະ ອີງຕາມແຜນພັດທະນາສະໜາມບິນໂດຍອົງການຮ່ວມມືສາກົນຍີ່ປຸ່ນ ໄຈກາ. ສຳລັບຂອບເຂດຂອງການປັບປຸງຄື ການພັດທະນາທາງແລ່ນຣັນເວ, ທາງຂັບແທັກຊີເວ, ລານຈອດເຮືອບິນ, ອາຄານຜູ້ໂດຍສານ, ອຸປະກອນຄວາມປອດໄພດ້ານການບິນ, ລະບົບຄວບຄຸມການຈະລາຈອນທາງອາກາດ, ການສ້າງຂີດຄວາມສາມາດ, ພັດທະນາບຸກຄະລາກອນໃນຂະແໜງການບິນໃຫ້ມີຄວາມຊ່ຽວຊານໃຫ້ທຽບເທົ່າກັບສາກົນ.